ກອງປະຊຸມສະໄໝສາມັນເທື່ອທີ 8 ຂອງສະພາແຫ່ງຊາດຊຸດທີ 7 ຂອງ ສປປ ລາວ ໄດ້ເປີດຂຶ້ນຢ່າງເປັນທາງການໃນມື້ວັນທີ 9 ໄປຮອດວັນທີ 26 ທັນວາ ປີ 2014 ຈະມີການພິຈາລະນາຮ່າງກົດໝາຍເຈັດສະບັບ ທີ່ຮ່ວມດ້ວຍກົດໝາຍຄຸ້ມຄອງຄົນຕ່າງຊາດ. ຈຳປາທອງ ມີລາຍງານ. ກອງປະຊຸມສະໄໝສາມັນເທື່ອທີ 8 ຂອງສະພາແຫ່ງຊາດຊຸດທີ 7 ຂອງ ສປປ ລາວ ໄດ້ເປີດຂຶ້ນໃນວັນທີ 9 ທັນວາ 2014 ແລະຈະດຳເນີນໄປເຖິງວັນທີ 26 ທັນວາ. ກອງປະຊຸມ 14 ວັນນີ້ ຈະເວົ້າເຖິງຫຼາຍບັນຫາທີ່ພົວພັນກັບວຽກງານຂອງລັດຖະບານ, ອົງການກວດສອບແຫ່ງລັດ ແລະຂອງສະພາແຫ່ງຊາດເອງ ຄືຜົນການເຄື່ອນໄຫວ ແລະທິດທາງວຽກງານຂອງຄະນະປະຈຳສະພາແຫ່ງຊາດ ໄປເຖິງກອງປະຊຸມສະພາເທື່ອທີ 9 ໃນປີໜ້າ. ຈະມີການທາບທາມຮ່າງລັດຖະທຳມະນູນສະບັບປັບປຸງ ແລະພິຈາລະນາຮ່າງກົດໝາຍເຈັດສະບັບ ຊຶ່ງໃນນັ້ນມີຮ່າງກົດໝາຍໃໝ່ສີ່ສະບັບ ຮວມທັງກົດໝາຍວ່າດ້ວຍການເຂົ້າອອກ ແລະຄຸ້ມຄອງຄົນຕ່າງປະເທດ ແລະກົດໝາຍວ່າດ້ວຍການຕ້ານການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະເດັກນ້ອຍ ແລະຮ່າງກົດໝາຍສະບັບປັບປຸງອີກສາມສະບັບ ທີ່ມີທັງກົດໝາຍວ່າດ້ວຍການແກ້ໄຂຄຳຮ້ອງທຸກ ແລະກົດໝາຍວ່າດ້ວຍການປິ່ນປົວ. ຍານາງ ປານີ ຢາທໍ່ຕູ້ ປະທານສະພາແຫ່ງຊາດ ໄດ້ກ່າວໃນພິທີເປີດກອງປະຊຸມ ຊຶ່ງມີທ່ານ ຈຸມມະລີ ໄຊຍະສອນ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ຜູ້ນຳພັກລັດ ແລະແຂກຕ່າງປະເທດປະຈຳລາວເຂົ້າຮ່ວມນັ້ນຕອນໜຶ່ງວ່າ: ນະໂອກາດອັນສະຫງ່າລາສີນີ້ ໃນນາມປະທານກອງປະຊຸມ ຂ້າພະເຈົ້າຂໍປະກາດໄຂກອງປະຊຸມສະໄໝສາມັນເທື່ອທີ 8 ຂອງສະພາແຫ່ງຊາດຊຸດທີ 7 ຢ່າງເປັນທາງການ ນັບແຕ່ເວລານີ້ເປັນຕົ້ນໄປ. ກອງປະຊຸມຈະຮັບຟັງລາຍງານ, ພິຈາລະນາ ແລະຕົກລົງຮັບຮອງເອົາຜົນການກວດສອບບົດສະຫຼຸບຂາດຕົວ ການຈັດຕັ້ງປະຕິບັດແຜນງົບປະມານແຫ່ງລັດສົກປີ 2012-2013 ແລະຜົນການຈັດຕັ້ງປະຕິບັດການດັດແກ້ງົບປະມານແຫ່ງລັດ 6 ເດືອນທ້າຍສົກປີ 2013-2014 ຊຶ່ງມື້ທຳອິດຂອງກອງປະຊຸມໄດ້ເວົ້າເຖິງການສົ່ງເສີມການຜະລິດສິນຄ້າຂອງປະຊາຊົນ, ຮວມເຖິງທຸລະກິດຂະໜາດນ້ອຍ ແລະຂະໜາດກາງ, ການພັດທະນາສີມືແຮງງານ, ການຂາດແຄນແຮງງານ ແລະມາດຕະຖານໃນການຄຸ້ມຄອງແຮງງານພາຍໃນ ແລະຕ່າງປະເທດນັ້ນແລ້ວ. ແຕ່ເຖິງຢ່າງໃດກໍດີ ເວົ້າເຖິງຄວາມສົນໃຈຂອງປະຊາຊົນທີ່ມີຕໍ່ກອງປະຊຸມເທື່ອນີ້ ກໍຄືຄັ້ງທີ່ຜ່ານໆມາ, ຊາວລາວຢູ່ພາຍໃນປະເທດທ່ານໜຶ່ງເວົ້າວ່າ ປະຊາຊົນລາວທົ່ວໄປບໍ່ມີຄວາມສົນໃຈນຳ, ຖືເປັນເລື່ອງທຳມະດາທົ່ວໆໄປ, ບໍ່ມີຄວາມຕື່ນເຕັ້ນຫຍັງໝົດ. ໃນຂະນະທີ່ຊາວລາວຢູ່ຕ່າງປະເທດຈຳນວນໜຶ່ງເວົ້າວ່າ ບັນຫາການຂາດງົບປະມານ ຫຼືການປະຕິບັດກົດໝາຍ ຍັງຈະແກ້ໄຂບໍ່ໄດ້ ຕາບໃດທີ່ບັນດາຜູ້ນຳພັກລັດບໍ່ເປັນຕົວຢ່າງ. ວຽກງານສ້າງສະໜາມບິນສາກົນໜອງຄ້າງຢູ່ເມືອງຊຳເໜືອ ແຂວງຫົວພັນ ຄືບໜ້າໄປໄດ້ 16%, ແຕ່ກໍຍັງຖືວ່າລ້າຊ້າເກືອບ 20% ຂອງແຜນການ. ຄາດວ່າການກໍ່ສ້າງຈະໃຫ້ສຳເລັດພາຍໃນເດືອນຕຸລາປີ 2015 ແນໃສ່ໃຫ້ທັນກັບກຳນົດການເປີດປະຊາຄົມເສດຖະກິດອາຊຽນ, ດັ່ງເຈົ້າໜ້າທີ່ໃນແຂວງທ່ານໜຶ່ງໄດ້ກ່າວ. ດຽວນີ້ເຂົາເຈົ້າກໍຍັງເຮັດຢູ່ເນາະ ແຕ່ວ່າກອງກຳລັງນັ້ນເດ້ ເຂົາບົດຫີນຫັ້ນນະ ເຮັດແຮ່ຫີນຫັ້ນນະ ເຂົາຊິກຽມປູເດີ່ນດິນຫັ້ນນະ. ທ່ານວ່າຕາມແຜນການນັ້ນ ມາຮອດເດືອນພຶສຈິການີ້ ວຽກງານກໍ່ສ້າງຕ້ອງໃຫ້ໄດ້ 33%, ແຕ່ກໍບໍ່ໄດ້ ຍ້ອນວ່າໃນຍາມລະດູຝົນ ວຽກງານໄດ້ຢຸດສະງັກໄປແດ່. ໂຄງການສ້າງສະໜາມບິນໜອງຄ້າງ ມີຜົນກະທົບຕໍ່ປະຊາຊົນ 130 ກວ່າຄອບຄົວ, ຊາວບ້ານຕ້ອງໂຍກຍ້າຍໄປຢູ່ແຫ່ງອື່ນ. ຊາວບ້ານຍັງລໍຖ້າຄຳຕອບຈາກທາງການຢູ່ວ່າ ພວກຕົນຈະໄດ້ຮັບຄ່າຊົດເຊີຍຫຼືບໍ່. ໂຄງການສ້າງສະໜາມບິນສາກົນໜອງຄ້າງ ເປັນສະໜາມບິນຂະໜາດກາງ ໄດ້ເລີ່ມລົງມືສ້າງໃນເດືອນຕຸລາປີ 2013 ໂດຍບໍລິສັດ ຮ່ວງອານເຢຍຫຼາຍ ຂອງຫວຽດນາມ ເປັນຜູ້ລົງທຶນກ່ອນ ເປັນຈຳນວນເງິນ 592 ຕື້ກີບ ຫຼືປະມານ 74 ລ້ານໂດລາສະຫະລັດ ແລ້ວລັດຖະບານຈະຈ່າຍຄືນທີຫຼັງ. ໂຄງການປູກພືດແທນຝິ່ນໃນເຂດພາກເໜືອຂອງລາວ ໃຫ້ຜົນປະໂຫຍດແກ່ຊາວກະສິກອນ. ເຈົ້າໜ້າທີ່ຈາກໜ່ວຍງານປາບປາມ ແລະປ້ອງກັນຢາເສບຕິດໄທນາງໜຶ່ງເວົ້າວ່າ ໂຄງການປູກພືດທົດແທນການປູກຝິ່ນໃນເຂດພາກເໜືອຂອງລາວ ຈາກອົງກອນໄທນັ້ນ ປະສົບຜົນສຳເລັດ ຍ້ອນປະຊາຊົນໃນເຂດປູກຝິ່ນມີຄວາມຢູ່ດີຂຶ້ນ. ດັ່ງນາງກ່າວໃນຕອນໜຶ່ງວ່າ: ໜ່ວຍງານທີ່ເຂົ້າໄປຕອນນີ້ກໍຄືທາງມູນນິທິໂຄງການຫຼວງນະ ຊຶ່ງເຂົ້າໄປ ນາງວ່າ ໜ່ວຍງານທີ່ເຂົ້າໄປຕອນນີ້ກໍຄືມູນນິທິໂຄງການຫຼວງ ຊຶ່ງເຂົາເຮັດວຽກຮ່ວມກັບຫ້ອງການອາຊະຍາກຳ ແລະຢາເສບຕິດສະຫະປະຊາຊາດ ໄດ້ໄປເຮັດວຽກທີ່ແຂວງຜົ້ງສາລີ ອຸດົມໄຊ. ໂຄງການນີ້ໄດ້ຮັບຜົນດີ ຄືເປັນການຊ່ອຍພັດທະນາພື້ນທີ່ໃຫ້ຄວາມຢູ່ດີຕໍ່ປະຊາຊົນ. ເຈົ້າໜ້າທີ່ນາງນັ້ນກ່າວຕໍ່ໄປວ່າ ວຽກງານຂອງຫ້ອງການປ້ອງກັນ ແລະປາບປາມຢາເສບຕິດຂອງໄທ ທີ່ມີການພົວພັນກັບລາວນັ້ນ ໄດ້ເຮັດວຽກຮ່ວມກັນປາບປາມຢາເສບຕິດຕາມແນວຊາຍແດນລາວໄທ ກັບເຈົ້າໜ້າທີ່ລາວຢູ່ຕະຫຼອດ ທັງທາງບົກ ແລະທາງນ້ຳ ແລະພ້ອມທັງຈະຮ່ວມມືກັນໄປເລື້ອຍໆໃນອະນາຄົດ. ເຈົ້າໜ້າທີ່ລາວທ່ານໜຶ່ງເວົ້າວ່າ ໂຄງການປູກພືດທົດແທນການປູກຝິ່ນໃນເຂດພາກເໜືອຂອງລາວ ໂດຍການຊ່ວຍເຫຼືອຂອງທາງການໄທນັ້ນໄດ້ຜົນດີ ເພາະເຮັດໃຫ້ປະຊາຊົນໃນເຂດທ້ອງຖິ່ນມີການເປັນຢູ່ທີ່ດີຂຶ້ນ. ຊາວບ້ານໄດ້ຫັນໄປປູກພືດທົດແທນແບບຖາວອນ, ແຕ່ກໍຍັງມີກຸ່ມຊາວບ້ານອີກຈຳນວນໜຶ່ງຍັງຫັນໄປປູກຝິ່ນຢູ່ ຍ້ອນພວກພໍ່ຄ້າຄົນກາງຈ້າງໃຫ້ເຂົາປູກໃຫ້, ຈຶ່ງເຮັດໃຫ້ການປູກຝິ່ນໃນບາງແຂວງພາກເໜືອຂອງລາວເພີ່ມຂຶ້ນເລັກນ້ອຍໃນໄລຍະ 8 ປີທີ່ຜ່ານມາ. ລາຍງານປະຈຳປີ 2014 ກ່ຽວກັບປະເທດທີ່ພັດທະນານ້ອຍທີ່ສຸດວ່າ ແມ່ຍິງມີຄວາມສຳຄັນຢ່າງຍິ່ງຕໍ່ເສດຖະກິດໃນເຂດຊົນນະບົດຂອງປະເທດທຸກຍາກ ເພື່ອເພີ່ມຄວາມສົມບູນພູນສຸກຂອງປະຊາຊົນທີ່ມີຄວາມຕ້ອງການຫຼາກຫຼາຍໃນຊີວິດປະຈຳວັນ. ລາຍງານວ່າ ໂຄງການທີ່ມີຊື່ຫຍໍ້ວ່າ FREED ຫຼືວ່າຜູ້ປະກອບການເພດຍິງເພື່ອຄວາມຫຼາກຫຼາຍດ້ານເສດຖະກິດຊົນນະບົດ ມີຈຸດປະສົງສົ່ງເສີມແມ່ຍິງໃຫ້ເຮັດທຸລະກິດທີ່ບໍ່ແມ່ນການກະສິກຳຢູ່ໃນເຂດຊົນນະບົດຂອງ 48 ປະເທດພັດທະນານ້ອຍທີ່ສຸດ. ໂຄງການດັ່ງກ່າວຈະປະກອບທຶນຮອນໃຫ້ແມ່ຍິງໃນເຂດຊົນນະບົດເຮັດທຸລະກິດຂະໜາດນ້ອຍເພື່ອເປັນລາຍໄດ້ເພີ່ມ ເປັນຕົ້ນການປຸງແຕ່ງອາຫານເພື່ອຂາຍໃນຕະຫຼາດທ້ອງຖິ່ນ, ການເຮັດອາຫານປະເພດດອງໄວ້ກິນດົນນານ, ປະເພດຫໍ່, ການຫຍິບແສ່ວ, ຕັດເຄື່ອງນຸ່ງຫົ່ມ, ການປັ້ນເຄື່ອງໃຊ້ເຄືອບດິນເຜົາ ແລະອື່ນໆ ທີ່ສາມາດຂາຍເປັນລາຍໄດ້ ນອກຈາກການເຮັດໄຮ່ທຳນາແລ້ວ. ໂຄງການດັ່ງກ່າວໄດ້ຮັບທຶນຜ່ານອົງການສາກົນ, ອົງການກຸສົນຈາກຜູ້ໃຈບຸນ ແລະອົງການອາສາສະໝັກຕ່າງໆ. ລາຍງານວ່າ 70% ຂອງປະຊາກອນຢູ່ໃນປະເທດທຸກຍາກອາໄສຢູ່ໃນເຂດຊົນນະບົດ. ມັນມີຄວາມຈຳເປັນທີ່ຕ້ອງເພີ່ມຜົນຜະລິດກະສິກຳ ແລະພ້ອມດຽວກັນນັ້ນດຳລົງອາຊີບທີ່ມີລາຍໄດ້ເພີ່ມຕື່ມ. ການພັດທະນາຊັບພະຍາກອນມະນຸດເປັນກຸນແຈອັນສຳຄັນໃນການບັນລຸເປົ້າໝາຍສະຫັດສະຫວັດສະຫະປະຊາຊາດ. ດຣ ເອກສະຫວ່າງ ວົງວິຈິດ ລັດຖະມົນຕີກະຊວງສາທາລະນະສຸກ ສປປ ລາວ ກ່າວວ່າ ການພັດທະນາຊັບພະຍາກອນມະນຸດເປັນໜຶ່ງໃນວຽກງານບຸລິມະສິດໃນຫຼາຍວຽກງານທີ່ຈະເຮັດໃຫ້ກະຊວງສາທາລະນະສຸກບັນລຸເປົ້າໝາຍສະຫັດສະຫວັດອົງການສະຫະປະຊາຊາດໄດ້. ທ່ານໄດ້ກ່າວຕໍ່ກອງປະຊຸມຖະແຫຼງຂ່າວໃນວັນຄົບຮອບ 39 ປີຂອງການພັດທະນາດ້ານສາທາລະນະສຸກ ໂດຍເວົ້າວ່າ ການຂາດແຄນພະນັກງານແພດ ແລະນາງພະຍາບານເປັນບັນຫາສຳຄັນ ແລະທ້າທາຍໃນການບັນລຸເປົ້າໝາຍສະຫັດສະຫວັດ. ທ່ານວ່າ ການພັດທະນາຊັບພະຍາກອນມະນຸດບັນຈຸຢູ່ໃນນະໂຍບາຍສີ່ບຸກທະລຸຂອງພັກລັດ ດັ່ງຄວາມຄິດທີ່ສ້າງສັນ, ການພັດທະນາຊັບພະຍາກອນມະນຸດ, ກົດລະບຽບການປົກຄອງ ຮ່ວມດ້ວຍການຫຼຸດຜ່ອນຄວາມທຸກຍາກໃນລາວ. ດຣ ເອກສະຫວ່າງ ຍັງບອກອີກວ່າ ເຖິງແມ່ນວ່າໃນປັດຈຸບັນໃນລາວຈະມີພະນັກງານສາທາລະນະສຸກເກືອບຮອດ 20,000 ຄົນກໍຕາມ, ແຕ່ຍັງຕ້ອງການພະນັກງານທີ່ມີຄຸນນະພາບເພື່ອໄປເຮັດວຽກໃນເຂດຊົນນະບົດຫຼາຍຢູ່. ທ່ານວ່າ ຈຳນວນພະນັກງານແພດທີ່ເຮັດວຽກໃນເຂດໃນເມືອງພຽງພໍ, ແຕ່ໃນເຂດຊົນນະບົດຍັງຂາດເຂີນຫຼາຍຢູ່. ຕາມທຳມະດາແລ້ວ ສຸກສາລາແຫ່ງໜຶ່ງຕ້ອງການພະນັກງານແພດລະຫວ່າງ ສີ່ຫາຫົກຄົນ, ແຕ່ໃນປັດຈຸບັນໃນເຂດຊົນນະບົດ ສຸກສາລາແຫ່ງໜຶ່ງມີພະນັກງານແພດພຽງແຕ່ໜຶ່ງຫາສອງຄົນເທົ່ານັ້ນ. ທາງການເກົາຫຼີເໜືອ ໃນວັນອັງຄານວັນທີ 9 ທັນວານີ້ ໄດ້ນຳເອົາພາບວິດີໂອຂອງເດັກນ້ອຍທີ່ໂຕນໜີອອກຈາກປະເທດ ທີ່ທາງການລາວຈັບສົ່ງຄືນໃຫ້ເມື່ອປີຜ່ານມາ ອອກມາລົງໃນເວັບໄຊຂອງທາງການ, ຊຶ່ງປາກົດວ່າເປັນການໂຄສະນາເພື່ອແກ້ຂ່າວທີ່ມີຄົນກ່າວອ້າງວ່າ ຊາວໜຸ່ມຜູ້ທີ່ມີອາຍຸຫຼາຍກວ່າໝູ່ໃນກຸ່ມນັ້ນ ຖືກປະຫານຊີວິດໄປແລ້ວ, ຕາມລາຍງານອົງການຂ່າວ AFP. ຊາວໜຸ່ມເກົາຫຼີເໜືອເກົ້າຄົນ ອາຍຸຕັ້ງແຕ່ 15 ຫາ 19 ປີ ຖືກຈັບຢູ່ພາກເໜືອຂອງລາວ ເມື່ອເດືອນພຶດສະພາ ປີ 2013 ໃນຖານເຂົ້າປະເທດຜິດກົດໝາຍ, ແລ້ວໃນທີ່ສຸດທາງການລາວສົ່ງຄືນໃຫ້ເກົາຫຼີເໜືອຜ່ານປະເທດຈີນ, ເຖິງແມ່ນວ່າເກົາຫຼີໃຕ້ ແລະ ສະຫະປະຊາຊາດຮ້ອງຂໍບໍ່ໃຫ້ສົ່ງຄືນກໍຕາມ. ພາບວິດີໂອຂອງຊາວໜຸ່ມສີ່ຄົນ ກຳລັງຮຽນໜັງສືຢູ່ໃນໂຮງຮຽນມັດທະຍົມກາງກຸມຊອງ ຊຶ່ງເປັນໂຮງຮຽນຂັ້ນດີສຸດໃນກຸງພຽງຢາງ ຖືກລົງໃນເວັບໄຊຂອງທາງການເກົາຫຼີເໜືອ. ຕາມຮູບພາບນັ້ນ, ຊາວໜຸ່ມເກົາຫຼີເໜືອທີ່ວ່ານີ້ມີຄວາມພູມໃຈນຳຊີວິດການເປັນຢູ່ຂອງພວກເຂົາເຈົ້າໃນບ້ານເກີດເມືອງນອນຂອງຕົນເອງ ແລະ ຍົກຍ້ອງຜູ້ນຳເກົາຫຼີເໜືອ ທ່ານ ກິມ ຈົງອຶນ. ຮູບພາບວິດີໂອມີຄວາມຍາວ 25 ນາທີ. ໃນນັ້ນບໍ່ເຫັນຮູບພາບຂອງຊາວໜຸ່ມອີກຫ້າຄົນ, ແຕ່ບອກວ່າເຂົາເຈົ້າຮຽນໜັງສືຢູ່ພາກອື່ນຂອງປະເທດ. ເມື່ອອາທິດຜ່ານມາ, ທ່ານ ປັກ ຊຸນຍຸງ ອະດີດສະມາຊິກສະພາຢູ່ກຸງໂຊນ ປະເທດເກົາຫຼີໃຕ້ ແລະ ເປັນນັກເຄື່ອນໄຫວເລື່ອງເກົາຫຼີເໜືອ ເວົ້າວ່າ ຊາວໜຸ່ມສອງຄົນໃນກຸ່ມນັ້ນຖືກປະຫານຊີວິດ ຫຼັງຈາກເດີນທາງໄປຮອດປະເທດ ແລະ ຈຳນວນໜຶ່ງຖືກສົ່ງໄປສູນກັກຂັງນັກໂທດ. ອອສເຕຣເລຍ ເປັນເປົ້າ ຂອງ ຕະຫຼາດ ການຄ້າ ຢາບ້າ ແລະ ຢາໄອສ ຈາກ ຈີນ. ອົງການ ປາບປາມ ຢາເສບຕິດ ສະຫະ ປະຊາຊາດ ເວົ້າວ່າ ຈີນ ເປັນແຫຼ່ງ ທີ່ມາ ອັນສຳຄັນ ໃນການສົ່ງ ຢາເສບຕິດ ປະເພດ ຢາບ້າ ແລະ ໄອສ ເຂົ້າມາ ອອສເຕຣເລຍ. ຢາເສບຕິດ ປະເພດ ຢາໄອສ ເປັນຢາ ທີ່ມີ ຊື່ສຽງ ໂດ່ງດັງ ສຳລັບ ກຸ່ມ ໄວລຸ້ນ ໃນ ອອສເຕຣເລຍ ເພາະມັນ ສາມາດ ເສບ ແລະ ສັກເຂົ້າ ເສັ້ນເລືອດ ໄດ້ ຫຼື ໃຊ້ໃນ ວິທີ ຕ່າງໆ. ດັ່ງນັ້ນ ຈຶ່ງເຮັດໃຫ້ ຕະຫຼາດ ຢາເສບຕິດ ປະເພດນີ້ ໃນ ອອສເຕຣເລຍ ມີການ ເຕີບໂຕ ສູງ. ອີງຕາມ ຄຳເວົ້າ ຂອງ ທ່ານ Jeremy Douglas ຕົວແທນ ປະຈຳ ຂົງເຂດ ຈາກ ອົງການ ປາບປາມ ຢາເສບຕິດ ແລະ ອາຊຍາກຳ ສະຫະ ປະຊາຊາດ. ທ່ານວ່າ ພວກເຮົາ ມີຂໍ້ມູນ ຫຼັກຖານ ກໍລະນີ ການຈັບກຸມ ແລະ ຍຶດ ຢາເສບຕິດ ດັ່ງກ່າວ ໄດ້ຢ່າງ ຫຼວງຫຼາຍ ທີ່ສົ່ງມາ ຈາກ ຈີນ ໄປ ອອສເຕຣເລຍ. ນາຍໜ້າ ໃນ ອອສເຕຣເລຍ ຈະຈ່າຍ ລາຄາສູງ ຕໍ່ 1 ກິໂລ ຂອງ ຢາກະຕຸ້ນ ປະສາດ ເຮັດໃຫ້ ກຸ່ມ ດັ່ງກ່າວ ສາມາດ ສ້າງລາຍໄດ້ ສູງ ຈາກການ ນຳເຂົ້າ ຢາຊະນິດນີ້ ຈາກ ຈີນ ມາ ອອສເຕຣເລຍ ແລະ ກຸ່ມ ຜູ້ຜະລິດ ຈາກ ຈີນ ກໍສົນໃຈ ໃນຕະຫຼາດ ອອສເຕຣເລຍ ສູງ. ທ່ານ Douglas ຜູ້ຊຶ່ງ ເປັນຜູ້ ເບິ່ງແຍງ ກ່ຽວກັບ ຢາເສບຕິດ ໃນເຂດ ເອເຊຍ ອາຄະເນ ແລະ ປາຊີຟິກ ກ່າວຕໍ່ ນັກຂ່າວ AP ວ່າ ປະມານ 50% ຂອງ ຢາ ເຮໂຣອິນ ໃນໂລກ ໃນທຸກມື້ນີ້ ແມ່ນ ລັກສົ່ງ ມາຈາກ ອັຟການິສຖານ ຊຶ່ງຍ້າຍຈາກ ຖານເດີມ ທີ່ເຄີຍເປັນມາ ໃນອະດີດ ເຂດ ສາມຫຼ່ຽມຄຳ ດັ່ງ ສປປ ລາວ ພະມ້າ ແລະ ໄທ. ຫວຽດນາມ ຂາດດຸນ ການຄ້າ ກັບ ຈີນ ເພີ່ມຂຶ້ນ ໃນປີ 2014 ນີ້ ເຖິງແມ່ນວ່າ ຫວຽດນາມ ໝັ້ນໝາຍວ່າ ຈະຫຼຸດຜ່ອນ ການນຳເຂົ້າ ສິນຄ້າ ຈາກ ຈີນ ກໍດີ, ຫຼັງຈາກ ມີການຜິດໃຈກັນ ເລື່ອງ ຈີນ ເຈາະນໍ້າມັນ ຢູ່ເຂດ ທະເລຈີນໃຕ້ ຊຶ່ງ ຫວຽດນາມ ວ່າ ສ່ວນໜຶ່ງ ເປັນ ອະທິປະໄຕ ຂອງ ຫວຽດນາມ. ຕາມລາຍງານ ໜັງສືພິມ ທັນນຽນ ຂອງ ຫວຽດນາມ. ຕົວເລກ ທີ່ ຫວຽດນາມ ນຳເຂົ້າ ສິນຄ້າ ຈາກ ຈີນ ໃນ 11 ເດືອນ ທຳອິດ ຂອງ ປີນີ້ ມີເຖິງ ເກືອບ 40 ຕື້ ໂດລາ ສະຫະລັດ, ເພີ່ມຂຶ້ນ ປະມານ 19% ປີຕໍ່ປີ, ອັນເຮັດໃຫ້ ຫວຽດນາມ ຂາດດຸນ ການຄ້າ ກັບ ຈີນ ປະມານ 26,400 ລ້ານ ໂດລາ ສະຫະລັດ ຫຼື ເພີ່ມຂຶ້ນ 22% ຈາກ ປີຜ່ານມາ. ນັກເສດຖະສາດ ຫວຽດນາມ ມັກເຕືອນ ລັດຖະບານ ຢູ່ເລື້ອຍໆ ກ່ຽວກັບ ການຄ້າຂາດດຸນ ກັບ ຈີນ ແລະວ່າ ເມື່ອເດືອນ ພຶດສະພາ ຜ່ານມາ ນາຍົກ ລັດຖະມົນຕີ ຫງວຽນ ຕັນ ຢຸງ ໄດ້ກ່າວວ່າ ຫວຽດນາມ ຕ້ອງຊອກຫາ ຄູ່ການຄ້າໃໝ່ ເພື່ອບໍ່ໃຫ້ ອີງຕໍ່ ຈີນ ຫຼາຍ. ແຕ່ແລ້ວ ຫ້າງຮ້ານ ບ່ອນໃດ ໃນທົ່ວ ຫວຽດນາມ ກໍເຕັມໄປດ້ວຍ ສິນຄ້າ ຈາກ ປະເທດຈີນ ທັງນັ້ນ ນັບແຕ່ ໄມ້ຖູ່ ໄປຮອດ ເຄື່ອງນຸ່ງຫົ່ມ ແລະ ເຄື່ອງເຫຼັກ ເຄື່ອງຫຼ້າ. ລາຍງານ ຂອງ ໜັງສືພິມ ຕອຍເຈ ວ່າ ລາຄາໄມ້ຖູ່ ທີ່ນຳເຂົ້າຈາກຈີນ ປະເພດ ໃຊ້ແລ້ວ ຖິ້ມໂລດ ມັດໜຶ່ງ ທີ່ມີ ນໍ້າໜັກ 5 ກິໂລກຣາມ ເຖິງ 10 ກິໂລກຣາມ ມີແຕ່ 30,000 ຫາ 50,000 ດົງ ເທົ່ານັ້ນ ເທົ່າກັບ ລາຄາ ໄມ້ຖູ່ ຫົກຄູ່ ທີ່ຜະລິດ ໃນ ຫວຽດນາມ. ຄັນເວົ້າເຖິງ ສິນຄ້າ ປະເພດ ຜົນລະໄມ້ ແລ້ວ ລ້ວນແລ້ວແຕ່ ນຳເຂົ້າ ຈາກຈີນ ທັງນັ້ນ, ລາຄາ ກໍຖືກ, ຜູ້ຊື້ມາຂາຍຕໍ່ ກໍໄດ້ກຳໄລໄວ. ຄັນເວົ້າເຖິງ ສິນຄ້າ ປະເພດ ເຫຼັກ ຊະນິດຕ່າງໆ ແລ້ວ ຫວຽດນາມ ນຳເຂົ້າ ຈາກຈີນ ຫຼາຍກວ່າ ນຳເຂົ້າ ຈາກ ປະເທດ ອື່ນໆ. ຊາວກະສິກອນ ສວນຢາງພາລາ ໃນເຂດ ພາກໃຕ້ ຂອງໄທ ໄດ້ຝ່າຝືນ ກົດໝາຍ ຫ້າມການຊຸມນຸມ ປະທ້ວງ ຂອງ ລັດຖະບານ ທະຫານໄທ, ໄດ້ພາກັນ ປະທ້ວງ ໃນມື້ ວັນອັງຄານ ອາທິດນີ້ ຍ້ອນລາຄາ ຢາງພາລາ ຕົກຕໍ່າ ທີ່ເຮັດໃຫ້ລັດຖະບານ ທະຫານ ມີແຜນການ ຈະຍຸຕິ ນະໂຍບາຍ ການຈ່າຍເງິນ ອຸດໜູນ ໃຫ້ແກ່ ເຂົາເຈົ້າ. ກຸ່ມຊາວສວນ ຢາງພາລາ 10 ກວ່າຄົນ ໄດ້ພາກັນ ຊຸມນຸມ ປະທ້ວງ ທີ່ແຂວງ ສຸຣາດທານີ ແລະ ກະບີ່ ໃນເຂດ ພາກໃຕ້ ຂອງໄທ ເພື່ອຮຽກຮ້ອງ ໃຫ້ ລັດຖະບານ ທະຫານໄທ ຊ່ອຍກອບກູ້ ລາຄາ ຢາງພາລາ ຕົກຕໍ່າ ທີ່ເຮັດໃຫ້ ຊາວສວນ ຫຼາຍຄົນ ລົ້ມລະລາຍ ໃນເວລານີ້. ການປະທ້ວງ ເທື່ອນີ້ ເປັນການ ທົດສອບ ອຳນາດ ການປົກຄອງ ຂອງ ກຸ່ມທະຫານ ກ່ຽວກັບ ບັນຫາ ຢາງພາລາ ທີ່ກຸ່ມຜູ້ນຳ ທະຫານ ຕ້ອງການ ຍຸຕິ ການຈ່າຍເງິນ ອຸດໜູນ ໃຫ້ແກ່ ຊາວສວນ ຊຶ່ງເປັນ ນະໂຍບາຍ ທີ່ມີຄວາມໂດ່ງດັງ ໃນອະດີດ ຫຼັງຈາກທີ່ ກຸ່ມດັ່ງກ່າວ ຍຶດອຳນາດ ໃນເດືອນ ພຶດສະພາ ຜ່ານມາ. ກຸ່ມຊາວສວນ ຢາງພາລາ ສ່ວນໃຫຍ່ ເປັນຄົນ ພາກໃຕ້ ຊຶ່ງເປັນພື້ນທີ່ ທີ່ໃຫ້ການ ສະໜັບສະໜູນ ການຍຶດອຳນາດ ໃນໄທ ໃນລະຍະ ຫຼັງໆ ມານີ້. ໃນເມື່ອ ລາຍໄດ້ ຈາກສວນ ຢາງພາລາ ຂອງ ພວກເຂົາເຈົ້າ ໄດ້ຫຼຸດລົງ, ກຸ່ມດັ່ງກ່າວ ຕ້ອງການ ການຊ່ອຍເຫຼືອ ຈາກ ລັດຖະບານ ທີ່ເຂົາເຈົ້າ ສະໜັບສະໜູນ. ອົງການ ເພື່ອການຮ່ວມມື ດ້ານເສດຖະກິດ ແລະ ການພັດທະນາ ຫຼືວ່າ OECD ລາຍງານ ໃນວັນອັງຄານ ນີ້ວ່າ ຊ່ອງວ່າງ ຄວາມແຕກໂຕນ ລະຫວ່າງ ຄົນຮັ່ງມີ ກັບ ຄົນທຸກຍາກ ໃນແຕ່ລະ ປະເທດ ສະມາຊິກ 34 ປະເທດ ກວ້າງອອກ ເລື້ອຍໆ ພາຍໃນ 30 ປີ ຜ່ານມານີ້ ແລະວ່າ ທ່າອ່ຽງ ໃນລັກສະນະນີ້ ເປັນ ອັນຕະລາຍ ຕໍ່ຄວາມເຕີບໃຫຍ່ ຂອງ ເສດຖະກິດ. ລາຍງານວ່າ ໃນທຸກມື້ນີ້ ຈຳນວນ ຄົນຮັ່ງມີ ທີ່ສຸດ 10% ຂອງພົນລະເມືອງບັນດາປະເທດສະມາຊິກ OECD ມີລາຍໄດ້ເກືອບ 10 ເທົ່າຂອງລາຍໄດ້ຈຳນວນຜູ້ທຸກຍາກທີ່ສຸດ 10%. ເມື່ອປີ 1980 ອັດຕາລະຫວ່າງຜູ້ຮັ່ງມີຕໍ່ຜູ້ທຸກຍາກມີ 7 ຕໍ່ 1, ແຕ່ນັ້ນມາໄດ້ເພີ່ມຂຶ້ນເລື້ອຍໆ. ປະເທດທີ່ເປັນສະມາຊິກ OECD ປະກອບດ້ວຍປະເທດທີ່ຮັ່ງມີ ແລະ ກຳລັງພັດທະນາ ຈາກຢູໂຣບ ຮ່ວມທັງຈາກອາເມລິກາ, ເຕີກີ, ເມັກຊິໂກ ແລະ ຍີ່ປຸ່ນ. ສ່ວນຈີນ ແລະ ອິນເດຍ ບໍ່ໄດ້ຢູ່ໃນກຸ່ມນີ້. ເມື່ອ 20 ປີຫຼັງທີ່ເກີດວິກິດການດ້ານເສດຖະກິດໃນທົ່ວໂລກ, ລາຍໄດ້ສະເລ່ຍຂອງຄອບຄົວພາຍໃນກຸ່ມປະເທດ OECD ເພີ່ມຂຶ້ນ 1.6% ແຕ່ລະປີ, ແຕ່ວ່າຢູ່ໃນ 3 ສ່ວນ 4 ຂອງປະເທດສະມາຊິກ, ລາຍໄດ້ຂອງຜູ້ຮັ່ງມີສຸດຈຳນວນ 10% ນັ້ນ ເພີ່ມຂຶ້ນໄວກວ່າຜູ້ທຸກຍາກສຸດ 10%, ອັນເຮັດໃຫ້ຊ່ອງວ່າງຄວາມແຕກໂຕນລະຫວ່າງຜູ້ຮັ່ງມີສຸດກັບຜູ້ທຸກຍາກສຸດກວ້າງອອກ. ອັດຕາຄວາມແຕກໂຕນລະຫວ່າງຄົນຮັ່ງມີທີ່ສຸດກັບຜູ້ທຸກຍາກທີ່ສຸດເພີ່ມຂຶ້ນເປັນ 10 ຕໍ່ 1 ໃນປະເທດອີຕາລີ, ຍີ່ປຸ່ນ, ເກົາຫຼີໃຕ້, ປໍຕຸຍການ ແລະ ອັງກິດ, ລະຫວ່າງ 13 ຫາ 16 ຕໍ່ 1 ໃນປະເທດກຣີກ, ອິດສະຣາແອນ, ເຕີກີ ແລະ ສະຫະລັດອາເມລິກາ, ແລະ ລະຫວ່າງ 27 ຫາ 30 ຕໍ່ 1 ໃນປະເທດເມັກຊິໂກ ແລະ ຊີເລ. ທາງການໄທໄດ້ສັ່ງໃຫ້ບໍລິສັດ Uber ຈາກສະຫະລັດ ທີ່ດຳເນີນກິດຈະການສັ່ງຈອງລົດແທັກຊີໃນເຄືອຂ່າຍອິນເຕີເນັດໃນໄທ ຍຸຕິກິດຈະການ ໃນມື້ດຽວກັນທີ່ປະເທດອິນເດຍສັ່ງຫ້າມການດຳເນີນກິດຈະການໃນກຸງເດລີ ຍ້ອນຜູ້ໂດຍສານຖືກຂົ່ມຂືນທາງເພດ ແລະ ຜູ້ຂັບລົດຖືກຈັບ. ກົມຂົນສົ່ງທາງບົກຈາກປະເທດໄທເວົ້າວ່າ ຜູ້ຂັບລົດແທັກຊີຈະໄປຮັບເອົາຜູ້ໂດຍສານຈາກຄຳສັ່ງຈອງ ແລະ ຈ່າຍລ່ວງໜ້າ ໂດຍເຄືອຂ່າຍອິນເຕີເນັດ Uber ຂອງສະຫະລັດ ແລະ ຜູ້ຂັບລົດສ່ວນໃຫຍ່ບໍ່ໄດ້ລົງທະບຽນ ຫຼື ຄ້ຳປະກັນໃນການຂັບລົດການຄ້າ ແລະ ລະບົບການຈ່າຍດ້ວຍເຄຣດິດຂອງບໍລິສັດ Uber ນັ້ນກໍບໍ່ສອດຄ່ອງກັບກົດລະບຽບຂອງທາງການໄທ. ທ່ານ ທີຣະພົງ ລົດປະເສີດ ເອກອະທິບໍດີກົມຂົນສົ່ງທາງບົກຂອງໄທເວົ້າວ່າ ທາງການໄທໄດ້ສັ່ງໃຫ້ໜ່ວຍງານດັ່ງກ່າວຍຸຕິການດຳເນີນກິດຈະການໃນທັນທີທັນໃດ. ທ່ານໄດ້ກ່າວຕໍ່ກຸ່ມນັກຂ່າວຫຼັງຈາກໄດ້ພົບປະກັບເຈົ້າໜ້າທີ່ບໍລິສັດ Uber ແລະ ບໍລິສັດຄູ່ແຂ່ງ ດັ່ງບໍລິສັດ Grab Taxi ແລະ Easy Taxi ເພື່ອປຶກສາຫາລືກ່ຽວກັບກົດລະບຽບການໃຊ້ບໍລິການລົດແທັກຊີອອນລາຍໃນອະນາຄົດ. ໃນຂະນະດຽວກັນທີ່ອິນເດຍກໍສັ່ງໃຫ້ຍົກເລີກການດຳເນີນກິດຈະການແບບດຽວກັນໃນປະເທດຂອງຕົນ, ອິນໂດເນເຊຍ ແລະ ຫວຽດນາມຍັງລໍຖ້າລາຍລະອຽດເພີ່ມເຕີມ. ຈຳນວນຄົນເສຍຊີວິດຈາກໄຂ້ມາລາເຣຍຫຼຸດລົງເກືອບເຄິ່ງໜຶ່ງນັບແຕ່ປີ 2000 ມານີ້, ແຕ່ວ່າຄວາມສ່ຽງຈາກການຕິດເຊື້ອໂລກເອໂບລາມີເພີ່ມຂຶ້ນໃນທະວີບອາຟຣິກາຕາເວັນຕົກ. ອັດຕາການເສຍຊີວິດຈາກໄຂ້ມາລາເຣຍໃນທົ່ວໂລກຫຼຸດລົງເປັນ 47% ລະຫວ່າງປີ 2000 ແລະ ປີ 2013 ແລະ 53% ໃນກຸ່ມເດັກນ້ອຍອາຍຸຕ່ຳກວ່າ 5 ປີ, ຕາມລາຍງານປະຈຳປີຂອງອົງການອະນາໄມໂລກກ່ຽວກັບໄຂ້ມາລາເຣຍ. ຢູ່ເຂດອະນຸພູມິພາກຊາຮາຣາ ທະວີບອາຟຣິກາ ບ່ອນທີ່ 90% ຂອງຈຳນວນຄົນເສຍຊີວິດຈາກໄຂ້ມາລາເຣຍເກີດຂຶ້ນນັ້ນ, ອັດຕາການຕາຍຫຼຸດລົງ 50% ໂດຍລວມ ແລະ 58% ໃນກຸ່ມເດັກນ້ອຍອາຍຸຕ່ຳກວ່າ 5 ປີ ເທົ່າທຽບກັບວ່າຊ່ວຍຊີວິດເດັກນ້ອຍໄວ້ໄດ້ເກືອບ 4 ລ້ານຄົນ. ທ່ານ ເປໂດຣ ອາລົນໂຊ ຜູ້ອຳນວຍການໂຄງການໄຂ້ມາລາເຣຍສະຫະປະຊາຊາດກ່າວວ່າ ການຕໍ່ຕ້ານໄຂ້ມາລາເຣຍໃນບາງພູມິພາກ ຕ້ອງໄດ້ເພີ່ມທຶນຮອນ ແລະ ພັນທະທາງການເມືອງໃຫ້ຫຼາຍຂຶ້ນ ແລະ ປັບປຸງວິທີກວດຫາພະຍາດ ແລະ ປິ່ນປົວພະຍາດ. ທ່ານວ່າ ເຖິງແມ່ນວ່າການລົງທຶນໃນດ້ານນີ້ເພີ່ມຂຶ້ນ 3 ຕໍ່ໃນປີ 2005 ແຕ່ກໍຍັງຂາດເຂີນຢູ່ປະມານ 2,700 ລ້ານໂດລາສະຫະລັດໃນປີ 2013 ຕໍ່ເປົ້າໝາຍສະຫະປະຊາຊາດທີ່ຕ້ອງການ 5,100 ລ້ານໂດລາສະຫະລັດ. ຈຳນວນຄົນໄດ້ຮັບມຸ້ງຍ້ອມ ນ້ຳຢາກັນຍຸງໄດ້ຮັບການປັບປຸງ, ແຕ່ວ່າຢູ່ອະນຸພູມິພາກຊາຮາຣາຍັງມີຜູ້ຄົນ 278 ລ້ານຄົນທີ່ຢູ່ໃນຄວາມສ່ຽງ ຍ້ອນຍັງຂາດເຂີນມຸ້ງນອນ. ນາຍທະຫານພະມ້າຜູ້ທີ່ຖືກລົງໂທດຍ້ອນສະໜັບສະໜູນການປ່ຽນແປງກົດໝາຍລັດຖະທຳມະນູນຖືກຫຼຸດຊັ້ນ ແລະ ໜ້າທີ່ທາງການທາງທະຫານ. ສະມາຊິກຈາກພັກຝ່າຍຄ້ານຂອງຍານາງ ອອງຊານ ຊູຈີ ເວົ້າໃນມື້ວັນຈັນວ່າ ນາຍທະຫານພະມ້າຜູ້ທີ່ຖືກຕັດສິນໃຫ້ຈຳຄຸກເປັນເວລາ 2 ປີ ຫຼັງຈາກທີ່ລາວລົງນາມໃນຄຳຮຽກຮ້ອງສະໜັບສະໜູນນາງ ອອງຊານ ຊູຈີ ໃນຄວາມພະຍາຍາມຫຼຸດຜ່ອນສິດອຳນາດທາງດ້ານການເມືອງຂອງກຸ່ມທະຫານລົງໃນພະມ້າ ເພື່ອໃຫ້ນາງສາມາດເຂົ້າແຂ່ງຂັນເປັນປະທານາທິບໍດີໃນພະມ້າໄດ້. ນາຍທະຫານຄົນດັ່ງກ່າວແມ່ນພັນໂທ ກໍວິນ ຖືກຈັບໃນເດືອນກໍລະກະດາຜ່ານມາ ຫຼັງຈາກຮູບພາບທີ່ລາວຮ່ວມລົງນາມກັບພັກຂອງນາງ ອອງຊານ ຊູຈີ ປາກົດຂຶ້ນໃນເຄືອຂ່າຍອິນເຕີເນັດ ທີ່ກຸ່ມຂອງນາງ ອອງຊານ ຊູຈີ ລົນນະລົງໃນການປ່ຽນແປງກົດໝາຍລັດຖະທຳມະນູນ ເພື່ອໃຫ້ນາງສາມາດເຂົ້າແຂ່ງຂັນເລືອກຕັ້ງເປັນປະທານາທິບໍດີ ແລະ ຍຸຕິການອອກສຽງວີໂຕຂອງກຸ່ມທະຫານໃນສະພາ. ໃນມື້ວັນສຸກຜ່ານມາ ສານທະຫານທີ່ເມືອງໄພອາວິນ ໃກ້ກັບນະຄອນມັນດາເລ ໄດ້ຕັດສິນໃຫ້ພັນໂທ ກໍວິນ ຖືກຄຸກເປັນເວລາ 2 ປີ ຖານມີຄວາມຜິດຈາກການຝ່າຝືນກົດໝາຍທະຫານ, ບໍ່ປະຕິບັດຕາມຄຳສັ່ງຂອງກອງທັບ ແລະ ຂາດວິໄນໃນການປະຕິບັດໜ້າທີ່. ອີງຕາມຄຳເວົ້າຂອງນາຍ ກໍທີຮາ ສະມາຊິກສະພາທ້ອງຖິ່ນຈາກພັກຝ່າຍຄ້ານ. ທ່ານວ່າ ພັນໂທ ກໍວິນ ຜູ້ທີ່ມີຄອບຄົວ ແລະ ລູກສອງຄົນ ຖືກສານຕັດສິນໃຫ້ຈຳຄຸກເປັນເວລາ 2 ປີ ພ້ອມທັງຖືກຫຼຸດຊັ້ນ ແລະ ໜ້າທີ່ຕຳແໜ່ງທາງທະຫານລົງ ຊຶ່ງເປັນກົດລະບຽບຂອງກອງທັບ ກຸ່ມທີ່ເຄີຍກຳອຳນາດຢ່າງສຽບຂາດໃນອະດີດ. ທາງການທະຫານຈີນກຳລັງສອບສວນເຈົ້າໜ້າທີ່ທະຫານລະດັບນາຍພົນຄົນສຳຄັນຄົນໜຶ່ງທີ່ເຮັດວຽກຢູ່ມະຫາວິທະຍາໄລທະຫານ ທີ່ສົງໄສວ່າສໍ້ລາດບັງຫຼວງ, ຕາມລາຍງານທາງການຈີນໃນວັນອັງຄານນີ້. ລາຍງານວ່າ ທ່ານພົນໂທ ດາຍ ເວມິນ ອາຍຸ 52 ປີ ຖືກໄອຍະການທະຫານເອົາໂຕໄປຕັ້ງແຕ່ກາງເດືອນພຶສຈິກາພຸ້ນ. ຕາມລາຍງານໜັງສືພິມໄກຈິນ ລາຍງານໜັງສືພິມລາຍວັນຈີນວ່າ ພົນໂທ ດາຍ ເວມິນ ຮັບສິນບົນເປັນເງິນຈຳນວນກ້ອນໃຫຍ່ທີ່ກ່ຽວຂ້ອງກັບທີ່ດິນ ແລະ ໂຄງການກໍ່ສ້າງ. ຜ່ານມາທາງການຈີນໄດ້ສືບສວນທ່ານ ຊູ ໄກຮູ ອະດີດຫົວໜ້າກຳມາທິການສູນກາງຝ່າຍທະຫານ ແລະ ພົນຕີ ກູ ຈຸນຮັນ ທີ່ເຄີຍເປັນຮອງຜູ້ອຳນວຍການກົມພະລາທິການ ທີ່ຖືກສົງໄສວ່າຮັບສິນບົນ, ການຈ້າງຂຶ້ນຊັ້ນ ແລະ ຂາຍຕຳແໜ່ງຫຼາຍຮ້ອຍຕຳແໜ່ງ. ລາຍງານໜຶ່ງອີກທີ່ອ້າງຕາມຄຳເວົ້າຂອງເຈົ້າໜ້າທີ່ຮັກສາຄວາມປອດໄພລະດັບສູງວ່າ ເຈົ້າໜ້າທີ່ລະດັບແຂວງຕ້ອງເອົາມາດຕະການເດັດຂາດເພື່ອຊ່ວຍຕິດຕາມຜູ້ທຸດຈະລິດ ແລະ ສໍ້ລາດບັງຫຼວງ ຕະຫຼອດຮອດຕິດຕາມການຊຸກເຊື່ອງເງິນຢູ່ຕ່າງປະເທດ ເພາະຍັງເຫັນວ່າລະດັບແຂວງບໍ່ທັນເຮັດວຽກຕ້ານການສໍ້ລາດບັງຫຼວງຢ່າງເປັນເຈົ້າການເທື່ອ. ຕຳຫຼວດຮົງກົງເວົ້າວ່າ ກຸ່ມປະທ້ວງຖືກສານສັ່ງໃຫ້ມ້າງ ແລະ ໜີອອກຈາກຕູບຂອງຕົນຢ່າງຊ້າບໍ່ໃຫ້ກາຍວັນພະຫັດ. ຕຳຫຼວດຮົງກົງໄດ້ເຕືອນກຸ່ມປະທ້ວງເພື່ອປະຊາທິປະໄຕໃຫ້ທັບມ້າງ ແລະ ໜີອອກຈາກຕູບທີ່ເຂົາຕັ້ງຂຶ້ນຕັນຖະໜົນສາຍສຳຄັນໃຈກາງເມືອງຮົງກົງໃຫ້ໝົດ ກ່ອນວັນພະຫັດ ເພື່ອທາງການຈະໄດ້ສະສາງຖະໜົນສາຍສຳຄັນທີ່ກຸ່ມປະທ້ວງໃຊ້ຕັນມາເປັນເວລາກວ່າ 2 ເດືອນ. ເຈົ້າໜ້າທີ່ຕຳຫຼວດມີແຜນການທີ່ຈະເຂົ້າໄປກວາດລ້າງກຸ່ມດັ່ງກ່າວ ຫຼັງຈາກທີ່ໄດ້ຮັບຄຳສັ່ງຈາກສານໃຫ້ຍ້າຍສິ່ງກີດຂວາງ, ຕູບ ແລະ ສິ່ງອື່ນໆ ທີ່ກຸ່ມປະທ້ວງໄດ້ໃຊ້ຕັນຖະໜົນໃນໃຈກາງເມືອງຮົງກົງອອກຈາກຖະໜົນໃຫ້ໝົດ ບໍ່ໃຫ້ກາຍວັນພະຫັດ ຊຶ່ງເປັນບາດກ້າວອັນລ່າສຸດໃນການທັບມ້າງການປະທ້ວງຂອງກຸ່ມປະຊາທິປະໄຕໃນຮົງກົງ. ໂຄສົກຕຳຫຼວດຮົງກົງ ທ່ານ ເຈືອງ ຕາກຸນ ໄດ້ຮຽກຮ້ອງກຸ່ມປະທ້ວງໃນມື້ວັນອັງຄານຕອນແລງໃຫ້ເລີ່ມກະຕຽມເອົາສິ່ງຂອງຂອງຕົນອອກຈາກສະຖານທີ່ດັ່ງກ່າວ ເພາະຈະບໍ່ມີເວລາພໍກ່ອນມື້ວັນພະຫັດ. ຄາດວ່າຈະມີກຳມະກອນເຂົ້າມາສະສາງສະຖານທີ່ດັ່ງກ່າວ ເລີ່ມແຕ່ເວລາ 9 ໂມງຕອນເຊົ້າຂອງມື້ວັນພະຫັດ ຕາມຄຳສັ່ງຂອງສານ. ນາຍ ໂພເຊ ທະນາຍຄວາມຂອງບໍລິສັດລົດປະຈຳທາງເວົ້າວ່າ ຕຳຫຼວດຍັງຈະທັບມ້າງສິ່ງກີດຂວາງຕາມຖະໜົນບ່ອນທີສອງອີກ ຊຶ່ງເປັນບ່ອນນ້ອຍໆໃນເຂດອ່າວຄອສເວ ທີ່ບໍ່ຢູ່ໃນຄຳສັ່ງຂອງສານ. ທາງການຈີນປ່ອຍນັກໂທດຊົນເຜົ່າມົງໂກນ ນັກເຄື່ອນໄຫວຄົນໜຶ່ງທີ່ຖືວ່າຢູ່ໃນຈຳນວນທີ່ຖືກຄຸກເປັນເວລາຍາວນານທີ່ສຸດເຖິງສອງທົດສະວັດ, ຕາມການເປີດເຜີຍຂອງຍາດພີ່ນ້ອງໃນວັນອັງຄານວັນທີ 9 ທັນວານີ້. ລາຍງານອົງການຂ່າວຣອຍເຕີວ່າ ຈີນມີຄວາມຢ້ານກົວການລຸກຮືຂຶ້ນຂອງຊົນເຜົ່າມົງໂກເລຍໃນເຂດແດນໃນປະເທດຈີນ, ຈຶ່ງວາງມາດຕະການເດັດຂາດຕໍ່ຊົນເຜົ່າແບບດຽວກັນກັບຈີນປະຕິບັດຕໍ່ຊາວທິເບດ ແລະ ຊາວວີເກີຢູ່ແຄວ້ນຊິນຈຽງ. ນັກເຄື່ອນໄຫວທີ່ຖືກປ່ອຍນັ້ນຊື່ວ່າທ່ານ ຮາດາ ຖືກປ່ອຍໃນຕອນເຊົ້າຂອງວັນອັງຄານນີ້ ຍ້ອນສຸຂະພາບຂອງລາວຊຸດໂຊມລົງ, ຕາມທີ່ນ້ອງຊາຍຂອງທ່ານໄດ້ບອກກັບອົງການຂ່າວຣອຍເຕີ. ທ່ານ ຮາດາ ຖືກຕັດສິນລົງໂທດຈຳຄຸກເປັນເວລາ 15 ປີ ເມື່ອປີ 1996 ໃນຕອນທີ່ທ່ານຍັງຢູ່ໃນຄຸກຢູ່ ໃນຂໍ້ຫາວ່າຢາກແຍກດິນແດນ ແລະ ເປັນນັກສືບສອດແນມສະໜັບສະໜູນກຸ່ມພັນທະມິດເພື່ອປະຊາທິປະໄຕພາກໃຕ້ມົງໂກເລຍ ທີ່ຕໍ່ສູ້ເພື່ອສິດທິຂອງຊົນເຜົ່າມົງໂກນ. ລາວເວົ້າວ່າ ຂໍ້ຫາທີ່ຕັ້ງໃສ່ທ່ານ ຮາດາ ນີ້ລ້ວນແລ້ວແຕ່ເສກສັນປັ້ນແຕ່ງໃສ່. ເຂດມົງໂກເລຍພາກໃນດັ້ງເດີມນັ້ນແມ່ນຊົນເຜົ່າມົງໂກນເປັນເຈົ້າຂອງ ແລະອາໄສຢູ່, ແຕ່ວ່າໃນຫຼາຍສິບປີຜ່ານມາ ຊົນເຜົ່າຮັນ ຊຶ່ງເປັນຊົນເຜົ່າສ່ວນໃຫຍ່ຂອງຈີນ ໄດ້ຍ້າຍໄປຕັ້ງຖິ່ນຖານຢູ່ໃນເຂດແດນນັ້ນ ເຮັດໃຫ້ຊົນເຜົ່າມົງໂກນກາຍເປັນຊົນເຜົ່າສ່ວນນ້ອຍ ໃນຈຳນວນປະຊາກອນທັງໝົດ 24 ລ້ານຄົນ. ອົງການນິລະໂທດກຳສາກົນ Amnesty International ຖືວ່າທ່ານ ຮາດາ ເປັນນັກໂທດຈິດສຳນຶກ ເຖິງແມ່ນວ່າທ່ານຖືກປ່ອຍໄປແລ້ວກໍດີ, ແຕ່ທາງການຈີນກໍຍັງຈະຈັບຕາເບິ່ງການເຄື່ອນໄຫວຂອງລາວຢູ່ຕະຫຼອດ.